ສະບາຍດີ ສະບາຍດີທຸກຄົນ ແລະຕອນນີ້ກໍຢູ່ກັບອາລິສາ ສາວນ້ອຍວຽງຈັນເນາະ. ທີ່ເຫັນຢູ່ນີ້ຄືການຈະໄປຊ້ອມເນາະທຸກຄົນ. ນີ້ ອັນນີ້ກໍຄືເປັນບ່ອນທີ່ເຮົາຈະໄປຊ້ອມເວທີເນາະ ເປັນສະພານ ຊຶ່ງກໍຈະເປັນແບບຕາຢ້ານໜ້ອຍໜຶ່ງ. ຄ່ອຍໆເດີ ທາງຫຼັງເດີ. ສຽວກີບ. ອັນນີ້ກໍຈະເປັນແບບວ່າບ່ອນທີ່ແບບເພິ່ນຊ່ວງເຮືອເນາະ. ດຽວເຮົາຈະໃຫ້ເບິ່ງແມ່ນ້ຳຂ້າງໆ ຈະເປັນແບບວ່າປະກວດໃນງານບຸນຊ່ວງເຮືອແທ້ ຊ່ວງເຮືອວ່າ ປະມານມື້ອື່ນນະທຸກຄົນ ຈະເປັນມື້ແທ້ແລ້ວ. ແລ້ວກະມື້ນີ້ເຮົາຈະມາລອງເວທີແທ້ນະທຸກຄົນ. ນີ້ ອັນນີ້ກໍເປັນນັກສິລະປະຂອງພວກເຮົາ ນັກສິລະປະ. ຄົນຈະແບບຫຼາຍແດ່ ຄຶກຄື້ນ. ແຕ່ອາລິສານີ້ຕື່ນເຕັ້ນແຮງເນາະທຸກຄົນ ເພາະວ່າເປັນການເປັນພິທີກອນຄັ້ງແລກ ແລ້ວບໍ່ຮູ້ວ່າເຮົາຊິເຮັດອອກມາໄດ້ດີສ່ຳໃດເນາະທຸກຄົນ ແຕ່ກະສູ້ ເພາະຕອນນີ້ເຮົາກໍຢູ່ຫຼວງພະບາງໄດ້ 3 ມື້ແລ້ວທຸກຄົນ. ນີ້ເນາະທຸກຄົນ ດ້ານຂ້າງ ອັນນີ້ເປັນນ້ຳ ອັນນີ້ໜ້າຈະເປັນບ່ອນທີ່ເພິ່ນຈະຊ່ວງເຮືອບ່ອນນີ້ເລີຍ ເພາະວ່າເຮືອກໍຢູ່ຫັ້ນເດ້. ອັນນີ້ເຮືອ ປະໂທ ມີໄວໜຸ່ມເນາະ. ແຕ່ວ່າອາກາດດີຢູ່ທຸກຄົນ ເພາະວ່າມັນບໍ່ຮ້ອນ ບໍ່ຮ້ອນບໍ່ໜາວເນາະ ພໍດີ ພໍດີຢູ່. ແຕ່ວ່າທາງກໍຊິຍາກໜ້ອຍໜຶ່ງ ບໍ່ນ້ອຍລະໄດ໋ວ່າຊັ້ນ. ໄດ້ຢູ່ ແຕ່ວ່າ ອູ້ ເຂົາເຈົ້າຊ້ອມພາຍເຮືອ ນີ້ພາຍເຮືອ ພາຍເຮືອມາແລ້ວ. ໜຶ່ງ ສອງ. ປ້າ ເຫັນຜູ້ຊາຍຢູ່ໃສແລ້ວມັນກຽມຈ້ອງເບິ່ງໂລດ. ເອົ້າ ເຂົາຊິບໍ່ຕົກຫວາ ກໍໄປຊ່ວຍແມ່. ນີ້ນະຮະ ເຖິງງານ ໄມ່ຄ່ະ ໄມ່ຖ່າຍຄ່ະ. ໂອ້ຍ ຖ້າອ້າຍເຫັນນ້ອງຢູ່ປ່າ ນ້ອງສະເຕະຖິ້ມເລີຍນ້ອຍໆ. ອ້າຍຊິເຮັດຫຍັງ? ນ້ອງສະເຕະ ຄວາມລົງເລີຍ. ໄປຢືນຢູ່ຕົ້ນໄມ້ດູ ຖ້າອ້າຍເຫັນນ້ອງຢູ່ປ່າ. ນ້ອງຢູ່ປ່າ. ນີ້ທຸກຄົນ ເວທີ ເມື່ອກີ້ເຮົາຊອກເວທີບໍ່ເຫັນເດ້. ເວທີໃຫຍ່ມາກ ສ່ຳໆກັບເຮົາຊ້ອມຕິ. ຜິດຄາດຂະໜາດເລີຍ. ນ້ອງໆນັກສະແດງ ນ້ອງ ມ.2 ສະໄມເລີ. ອໍ ອັນນີ້ໂຕະກຳມະການບໍ່ນີ້? ສະບາຍດີຄຳ. ເມື່ອຍບໍ່? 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 ເຊົ້າຈ້າ. ເອົາແກ່ນໝາກໂມຈັກຖົງບໍ່? ເບິດແລ້ວສອງຖົງ. ເບິດໄປແລ້ວສອງຖົງ. ວ້າຍ ກິນກ່ອນລະເນາະ. ມາລົມກັນເບິ່ງເຮົານະ ເປັນຈັ່ງໃດ ມາຈັ່ງໃດ. ສະບາຍດີ. ຍັງເປີດງານຫັ້ນ. ຍັງບໍ່ຮູ້ວ່າຊິຊ້ອມແນວໃດໃຫ້ ໃຫ້ລາວຍ່າງອອກກ່ອນ. ບໍ່ມີຄູ່ຫວາ? ມັນບໍ່ມີຄູ່ ຫາບໍ່ໄດ້ ຜູ້ດຽວເລີຍ. ຄູ່ພິທີກອນບໍ? ຂຶ້ນສູງມາຈ້າ. ອ້າວ ມີແສງບໍ? ມີໄຟບໍ? ມີ. ຂໍຂອບໃຈ. ຂໍຂອບໃຈ. ນົບພ້ອມ ເວລາຕອບແລ້ວຕ້ອງນົບພ້ອມ. ຍ່າງລົງ ຍ່າງລົງເລີຍບັດນັ້ນ. ວ້າວ ບອກໄດ້ເລີຍວ່າຄຳຕອບ M02. ເບີ 8. ຄຳຖາມ M02 ມີຢູ່ວ່າ ຜູ້ໃດວ່າ M02 ເມື່ອກີ້ກໍ M02 ນຳເນາະ. ກໍເມື່ອກີ້ນີ້ໄດ້ M02. ເນາະ ໂອເຄແລ້ວເນາະ ບັດນີ້ເນາະ. ກໍໃຫ້ລາວຂອບໃຈ. ຂໍຂອບໃຈ M08. ເຈົ້າ ແລະ ໝາຍເລກຕໍ່ໄປ M05 ແລ້ວກໍໃຫ້ລາວຕອບເລີຍ ຂໍຂອບໃຈເລີຍ. ຄຳຖາມ ຕຶດໆ ຂໍຂອບໃຈ. ຄຳຖາມ ອ້າຍກອນມີແຟນຫຼືຍັງ? ຍັງບໍ່ມີ. ສົນໃຈສາວຊຽງແມນບໍ່? ສົນໃຈບ່າວຊຽງແມນ. ມັກຄຳຖາມທີສອງ. ຂອບໃຈ M01. ຂອບໃຈ ແລ້ວກໍຍ່າງເລີຍ ລົງເລີຍ. ໄດ້ມືຊ້າຍມືຂວາກໍດີ ໂອ້ ເພິ່ນວ່າ. ຄຳຖາມມີຢູ່ວ່າ ຂໍຂອບໃຈ M06 06 ເນາະ. ວ້າວ ເສື້ອ. ຕອນນີ້ອາລິສາກໍກັບມາຮອດທີ່ພັກເປັນທີ່ຮຽບຮ້ອຍແລ້ວ ຫຼັງຈາກທີ່ເຮົາໄປຊ້ອມຈົນຮອດມືດຮອດຄ່ຳເນາະທຸກຄົນ. ຖືວ່າມື້ນີ້ຊ້ອມໜັກຊ້ອມເມື່ອຍອີ່ຫຼີ. ກິນໝີ່ມາໂຄດແຊບເລີຍ. ທຸກຄົນ ດຽວມື້ອື່ນເນາະ ກໍຈະເປັນມື້ແທ້ແລ້ວ ແລ້ວກໍຕອນເຊົ້າມື້ອື່ນກໍຄືມີການຊ້ອມໃຫຍ່ອີກຄັ້ງໜຶ່ງເນາະ. ພໍດີວ່າໄປລອງເຄື່ອງສຽງ ເພາະວ່າມື້ນີ້ເວທີແລ້ວບໍ່ທັນນະ ແລ້ວກໍເລີຍ ໄຂ່ງົກເນາະທຸກຄົນ. ແລ້ວກໍມື້ອື່ນເຮົາກໍຈະໄປຕໍ່ກັນຕອນເຊົ້າອີກໜ້ອຍໜຶ່ງ ແລ້ວກໍອາດຈະເປັນຕອນສວຍເນາະ ເຮົາກໍຈະໄດ້ພາກັນແຍກຍ້າຍກັນໄປຕຽມຕົວ ຫຼືວ່າພັກ ຫຼືວ່າຈະເປັນການໄປແຕ່ງໜ້າ ເຮັດຜົມ ຕຽມຕົວ everything ເນາະ ຂອງນ້ອງໆ ແລ້ວກໍຈະເປັນພິທີກອນພ້ອມເນາະ ນັ້ນຄືອາລິສາ ແລ້ວກໍອ້າຍກອນ. ດຽວມາຮອດນີ້ ມາຮອດທີ່ພັກນີ້ ເຮົາກໍຈະຕຽມຕົວເຮັດສະຄຣິບຫຍັງໃຫ້ມັນຮຽບຮ້ອຍ ແລ້ວກໍຊ້ອມກັນອີກຕື່ມເນາະທຸກຄົນ. ສຳລັບຄລິບນີ້ເນາະ ກໍຊິຖ້າຖ່າຍອີກຕອນຊ້ອມຕອນເຊົ້າ ແລ້ວເຮົາກໍຊິຕັດຈົບ ແລ້ວກໍໄປຢູ່ທີ່ງານໃນມື້ອື່ນນັ້ນເອງເນາະທຸກຄົນ ຫຼືວ່າຈະເປັນງານຕອນແລງ. ສຳລັບຕອນນີ້ເຮົາກໍຊິຂໍໂຕໄປເຮັດວຽກ ແລ້ວກໍພັກຜ່ອນກັນເນາະທຸກຄົນ. ໄວ້ເຈີກັນມື້ອື່ນຕອນເຊົ້າ. ບາຍບາຍ. ມາເດີ ມາກິນໝີ່ນຳກັນ. ນີ້ຈະເປັນຮອບຕອນເຊົ້າເນາະ ຈະເປັນການຊ້ອມກ່ອນຂຶ້ນເວທີຕອນແລງ. ເຊົ້າມາແລ້ວເນາະ. ໂອ້ ແຕ່ກະບັນຍາກາດຕອນເຊົ້າ ກະເວທີກະຢູ່ໂຮງແລ້ວເນາະ. ຢ່າລືມທຸກຄົນມາເຊຍພິທີກອນສອງຄົນເດີ. ແມ່ນແລ້ວເຈົ້າ. ພິທີກອນກໍແບບງ່ວງໆເນາະ. ຢາກນອນ. ນອນເດິກແລ້ວທີນີ້ ຈະໃຫ້ເບິ່ງບັນຍາກາດເດ້ ມາສຳພາດນ້ອງໆສາວເນາະ. ເຈົ້າ ແລະ ຕອນນີ້ເນາະ ພວກເຮົາກະກຽມພ້ອມທີ່ຈະຊ້ອມອີກຮອບໜຶ່ງ ເພາະວ່າຕອນນີ້ແມ່ນປະມານ 10 ໂມງເນາະ ແລ້ວກະຕອນແລງພວກເຮົາກະຈະມີການຈັດການແຂ່ງຂັນ. ສະນັ້ນ ເຮົາມາເບິ່ງຄວາມພ້ອມຂອງນ້ອງໆ ວ່ານ້ອງໆມີຄວາມພ້ອມຫຼາຍສ່ຳໃດເນາະ. ສະບາຍດີ. ແນະນຳຊື່ໃຫ້ແດ່ວ່າຊື່ຫຍັງ? ຊື່ມາລິສາ ແກ້ວອຸດົມເພັດ ຕົວແທນມາຈາກບ້ານຊຽງແມນ. ຝາກເຊຍ M09 ແດ່ເດີ. M09 ດຽວຈະຖາມວ່າຄວາມພ້ອມຂອງເຮົາໃນມື້ນີ້ເຮົາພ້ອມຫຼາຍສ່ຳໃດ? ພ້ອມຫຼາຍທີ່ສຸດ. ຄິດວ່າ ຊິມາເອົາຕຳແໜ່ງແມ່ນບໍ່? ຄິດວ່າຊິໄດ້ຕຳແໜ່ງນາງສາວເມືອງຈອມເພັດປີແລກບໍ່? ຫວັງວ່າ. ມີຄວາມໝັ້ນໃຈຈັກເປີເຊັນ? 100. 100. ຂອບໃຈໝາຍເລກ M09. ຜູ້ໃດທີ່ວ່າເຊຍໝາຍເລກ M09 ກະຢ່າລືມເຂົ້າມາໃຫ້ກຳລັງໃຈນ້ອງແດ່ເດີ ໃນຊ່ວງປະມານຕອນແລງຂອງວັນທີ 2 ນັ້ນເອງທຸກຄົນ ທີ່ບ້ານຫຍັງເກາະ? ບ້ານພູລາດ ເນາະ. ມີອີກນ້ອງນາງສາວ. ສະບາຍດີ ຊື່ຫຍັງ? ແນະນຳຕົວໃຫ້ແດ່. ຊື່ພົມ ເວົ້າດັງໆເລີຍ ເພາະວ່າມັນບໍ່ໄດ້ຍິນ. ອັນນັ້ນບໍ່ແມ່ນໄມເດ້ ຈັບຊື່ໆ. ຊື່ ໄພລິນ ໄພສອນ M44. ຕົວແທນຈາກບ້ານ ບ້ານຈານເໜືອ. ຈານເໜືອ. ໂດຍ ດຽວຈະມາຖາມຄວາມພ້ອມວ່າມື້ນີ້ເຮົາພ້ອມຫຼາຍສ່ຳໃດໃນການທີ່ວ່າຈະພິຊິດໃຈຄະນະກຳມະການໃນມື້ນີ້? ພ້ອມທີ່ສຸດເລີຍ. ພ້ອມທີ່ສຸດເລີຍ. ມີຫຍັງຢາກຈະຝາກເຖິງໝູ່ເພື່ອນຂອງເຮົາທີ່ປະກວດນຳກັນບໍ່? ຜູ້ໃດໄດ້ທີໜຶ່ງກະດີໃຈນຳ. ວ້າ ແຕ່ຖ້າເຮົາໄດ້ທີໜຶ່ງ ແຕ່ຖ້າເຮົາໄດ້ທີໜຶ່ງເດ? ກະດີໃຈຄືກັນ. ໂອເຄ ເຂົ້າໃຈ ເຂົ້າໃຈ. ອີກນ້ອງໜຶ່ງເນາະ ສະບາຍດີ. ແນະນຳຊື່. ສະບາຍດີ ສາຍລົມຈະເລີນສຸກ ເປັນຕົວແທນຈາກບ້ານນາຄຳ. M ຫຍັງ? M ຫຍັງ? M07. ດຽວຈະໃຫ້ M07 ຝາກເຖິງກອງຊົມກອງເຊຍ ແລະ FC ຂອງເຮົາທີ່ວ່າຈະມາຊົມມື້ນີ້. ຝາກຊົມຝາກເຊຍ M07 ແດ່ເດີ. ເພິ່ນມີກະຕິກາຫຍັງບໍ່ທີ່ແບບວ່າຜ່ານເຂົ້າຮອບອັດຕະໂນມັດ? ໂຫວດດອກໄມ້. ແໝ ໂຫວດດອກໄມ້ ເຮັດແນວໃດ ເຮັດແນວໃດ? ຂໍເຊີນຊວນທຸກຄົນມາໂຫວດດອກໄມ້ໃຫ້ກັບສາຍລົມແດ່ ກະວ່າ ຂໍເຊີນຊວນໝູ່ຄູ່ມາໂຫວດດອກໄມ້ໃຫ້ກັບ M07 ແດ່ເດີ. ໂອເຄ ຂອບໃຈ M07. ໄປ ຕອນນີ້ເຮົາ ພິທີກອນເຮົາກະ ຊ້ອມພິທີກອນເຮົາເນາະ ພິທີກອນເຮົາຍັງບໍ່ທັນໄດ້ ອັນນີ້ຊ້ອມ.